ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ໝົດທຸກຄົນ ຊາວໂຊຊຽວເນາະ ມາພົບມາພໍ້ກັບຈອນເນາະ ກັບຊ່ອງຜູ້ໄທໜອງບົວເນາະ. ດົນແລ້ວບໍ່ໄດ້ອັດຄລິບລົງຢູທູບເນາະ ມື້ນີ້ມີໂອກາດດີກໍເລີຍອັດຄລິບລົງໃຫ້ທ່ານຜູ້ຊົມ ຫຼືວ່າ FC ໄດ້ເບິ່ງກັນເນາະ. ມື້ນີ້ຈະພາທ່ານຜູ້ຊົມມາເບິ່ງວິທີການຫາປາເນາະ ຫາປາຢູ່ໜອງ. ໄປເລີຍທ່ານຜູ້ຊົມ. ອັນນີ້ຄືໜອງທຳມະຊາດ ໜອງທີ່ທົ່ງນາຂອງປະຊາຊົນ ໂດຍທີ່ວ່າເຮົາຫາກິນໄດ້. ອັນນີ້ຄືເພິ່ນໃຊ້ເຣດາເອົານົກ ຕົວນົກ. ໄປເລີຍທ່ານຜູ້ຊົມ. ໃນໜອງມັນຈະມີປາ ປານິນເນາະ ປານິນ ປາໄນ ປາດຸກ ປາຄໍ່ ມີ. ນີ້ເປັນເຣດາເນາະ ເຣດາໃສ່ຕົວນົກ. ຂັ້ນຕອນທີ່ເຮົາກໍກາງມອງກ່ອນເນາະ ກາງມອງໃສ່ເລາະແຄມໄລ່. ເອົານັກລ່າປາເຮົາເນາະ ກຳລັງໃສ່ມອງ. ມອງນີ້ມອງ 4 ເຊັນ ແຕ່ວ່າຕາຫ່າງໄປບໍ່ເປັນ. ຈະໃສ່ເຮັດຫຍັງ ໃສ່ແລ້ວ ໃສ່ປາ. ທ່ານຜູ້ຊົມ ຕອນນີ້ກຳລັງງົມເອົາປາ. ໂອ້ ເຈີແລ້ວ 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 ເຈີແລ້ວ. ຮະ ປາຫຍັງ ປາຫຍັງ? ປານິນ ໄດ້ແຕ້ມໜຶ່ງພີ່ນ້ອງ. ໂອ້ ເຈົ້າບໍ່ສົ່ງອັນນັ້ນມາ. ໂອ້ໂຫ ອັນອາມອນແຊນແນວ. ໝານບໍ່ ໝານບໍ່ ທ່ານຜູ້ຊົມ ໝານບໍ່? ໂອ້ ພໍ່ຕູ້ງົມຫອຍພຸ້ນ ແບກພຸ້ນ. ຊົມ ໂຕນີ້ກຳລັງງົມ. ໝານບໍ່ ໝານບໍ່? ໂທລະສັບຕົກນ້ຳ. ນັກຫວ່ານແຫມືອາຊີບ. ເອີ ໂຈ້ ນະ. ໂຊໂຕໃຫຍ່ເບິ່ງ. ຮະ ບໍ່ຊິໄລ່ກາງເລີຍນະ ບໍ່ຊິໄລ່ເອົາກາງໜອງເລີຍ. ມາແລ້ວທ່ານຜູ້ຊົມ ມາແລ້ວທ່ານຜູ້ຊົມ ແຕ້ມນ້ອຍ ແຕ້ມໄຊນ້ອຍ ໄຊນ້ອຍ. ໂອ້ ເທີກໍຕັ້ງກ້ອງແລ້ວບຸ. ໝານ ໝານ ທ່ານຜູ້ຊົມ. ທ່ານຜູ້ຊົມ ຕອນນີ້ຄືກຳລັງຫວ່ານແຫ ທ່ານຜູ້ຊົມ. ຮະ ນັກຫວ່ານແຫມືໂປ ເອົາ ເຈີປາແລ້ວ ໂອ້ ເຈີແຫຝຣັ່ງເນາະ. ໂອ້ໂຫ ໂອ້ ໃຫ້ຕາຍເຖາະ. ຍັງຢູ່ເດ້ ຍັງຢູ່ເດ້. ໃຈເຢັນ ເອົາມັນຕ້ອງຕິດຫົວ. ເອົາໄປຕາມລຳດັບ. ເອົາ ລອງເຂົ້າມອງ. ດຽວແປັບ. ໂອ້ ພີ່ນ້ອງ ປາດຸກ. ໃຫ້ຝຣັ່ງບໍ່ແຕກ. ພີ່ນ້ອງ ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີ. ໂອກາດໜ້າມາລົງຄລິບສູ່ທ່ານຜູ້ຊົມເບິ່ງໃໝ່ເນາະ. ສຳລັບມື້ນີ້ກໍຝາກກົດໄລກົດແຊເດີ. ສຳລັບຄລິບນີ້ເນາະ ມາຫາປາຕາມທຳມະຊາດ. ກົດໄລກົດແຊເດີ. ພົບກັນໃໝ່ໃນຄລິບຕໍ່ໄປ.